ທຸກໆຄົນ, ມື້ນີ້ຜູ້ຂ້າ ອີຕາຖາວອນ ຊິມາແນະນຳໃຫ້ຮູ້ຈັກຕົ້ນອັນນີ້ ຕົ້ນ NR ພີ່ນ້ອງເອີຍ ຫຼືວ່າສາວນ້ອຍຕົກຕຽງ. ສັບພະຄຸນ ຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ວ່າສັບພະຄຸນເດັດໆ ເອົາຮາກມັນນີ້ແຫຼະໄປຕົ້ມກິນ. ຮາກສາວນ້ອຍຕົກຕຽງນັ້ນແຫຼະ ຮາກຕົ້ນ NR ນີ້ແຫຼະພີ່ນ້ອງເອີຍ. ຂຸດເອົາໄປ ໄປບອງເຫຼົ້າກໍໄດ້ ໄປຕົ້ມກິນກໍໄດ້ ບຳລຸງຮ່າງກາຍເຮົາເດີພີ່ນ້ອງເດີ ບຳລຸງສຸຂະພາບເຮົາ. ຜູ້ໃດອ່ອນເພຍເປ້ຍລ້າ ເອົາໄປຕົ້ມກິນ ຫຼືໄປບອງເຫຼົ້າກໍໄດ້ເດີພີ່ນ້ອງເດີ. ເອົາໄປໂລດນີ້ ຕົ້ນ NR ບ້ານເຮົານີ້ ຊິເກີດຕາມທາມ ຕາມອັນໂຄກ ຕາມນ້ຳຈືມ. ເອົາໄປກິນໂລດເດີພີ່ນ້ອງເດີ. ຜູ້ຂ້າມາແນະນຳແບ່ງປັນໃຫ້ຮູ້ຈັກນຳກິນນຳໃຊ້ນຳກັນ. ດີແທ້ໆໄດ໋ພີ່ນ້ອງເອີຍເດີ. ສາວນ້ອຍຕົກຕຽງນີ້ ຫຼືວ່າຕົ້ນ NR ນີ້ພີ່ນ້ອງເອີຍ ເອົາໄປໂລດນີ້.